ວັນທີ 27 ເມສານີ້, ໂຄງການແກມຊິວໄດ້ຈັດພິທີເປີດຊຸດຝຶກອົບຮົມຄູຝຶກປະຈຳປີ 2026 ພາຍໃຕ້ຫົວຂໍ້ການລາຍງານຂ່າວບັນຫາສີຂຽວຂຶ້ນ ຢູ່ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ, ໂດຍມີຜູ້ເຂົ້າຮ່ວມຈາກຫຼາຍພາກສ່ວນ, ທັງພາກເໜືອຈາກແຂວງຫຼວງພະບາງ, ພາກກາງຈາກນະຄອນຫຼວງວຽງຈັນ ແລະ ພາກໃຕ້ຈາກແຂວງຈຳປາສັກ ແລະ ແຂວງສາລະວັນ. ພິທີເປີດຊຸດຝຶກອົບຮົມດັ່ງກ່າວໄດ້ຮັບກຽດຈາກທ່ານ ທອງຫຼໍ່ ດວງສະຫວັນ ທີ່ປຶກສາໂຄງການແກມຊິວ, ຄະນະບໍລິຫານງານສະມາຄົມນັກຂ່າວລາວ, ອະດີດຜູ້ອຳນວຍການໃຫຍ່ໜັງສືພິມພາສາຕ່າງປະເທດ, ທ່ານນາງ ແກ້ວປະລິນາ ວົງໂພສີ ຜູ້ອຳນວຍການຝ່າຍບໍລິຫານ ແລະ ການເງິນ ອົງການແຄນານາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດກ່າວເປີດ ແລະ ໃຫ້ແນວທາງໃນການດຳເນີນກິດຈະກຳ. ເຊິ່ງການຝຶກອົບຮົມໃນຄັ້ງນີ້ມີເປົ້າໝາຍຫຼັກເພື່ອຍົກລະດັບທັກສະຂອງຄູຝຶກໃນການອອກແບບເນື້ອໃນ, ການສ້າງຮູບແບບການຮຽນການສອນ ແລະ ການວາງແຜນແຄມເປນໃນການຈັດຊຸດຝຶກອົບຮົມຮູບແບບໃໝ່ ທີ່ເນັ້ນຄວາມເຂົ້າໃຈງ່າຍ, ກະທັດຮັດ ແລະ ໄດ້ຜົນຈິງ. ພາຍໃນຫຼັກສູດ, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ຜ່ານກິດຈະກຳທີ່ຫຼາກຫຼາຍ ເຊັ່ນ ການລະລາຍພຶດຕິກຳ, ການແບ່ງກຸ່ມຝຶກປະຕິບັດ, ການຮຽນການສອນແບບມີສ່ວນຮ່ວມ, ການກຳນົດຄວາມຄາດຫວັງ ແລະ ບົດບາດຂອງຄູຝຶກ, ວິທີການຖ່າຍທອດຄວາມຮູ້, ການນຳສະເໜີຂໍ້ມູນໃນຮູບແບບພາບ ແລະ ການປະເມີນຜົນ, ລວມເຖິງການສ້າງບົດສອນສຳລັບນຳໃຊ້ຕົວຈິງ. ສຳລັບໃນການຝຶກອົບຮົມມື້ນີ້ກໍຖືວ່າໄດ້ຄວາມຮູ້ຫຼາຍຢ່າງແທ້ໆ ທີ່ຈະໄປນຳໃຊ້ໃນການປະຕິບັດຕົວຈິງ ຫຼືວ່າເວລາທີ່ເຮົາໄປເປັນຄູຝຶກເນາະ, ໂດຍສະເພາະກໍແມ່ນຂະບວນການໃນການເປັນຄູຝຶກ ວ່າເລີ່ມຕົ້ນ ເຮົາຈະເລີ່ມຕົ້ນດ້ວຍອັນໃດເນາະ, ມີກິດຈະກຳກ່ອນ, ຜ່ອນຄາຍກ່ອນ, ແລ້ວກໍນອກຈາກນັ້ນ ການຝຶກອົບຮົມນີ້ແມ່ນເຮົາຈະຮູ້ວ່າ ເຮົາຄວນເອົາຜູ້ທີ່ເຂົ້າຮ່ວມຫັ້ນເປັນໃຈກາງ ເພື່ອບັນຍາກາດ ແລ້ວກໍເພື່ອການຖ່າຍທອດຄວາມຮູ້ ແລ້ວກໍເພື່ອຮັບຄວາມຮູ້ ແລະ ການແລກປ່ຽນເຊິ່ງກັນແລະກັນຢູ່ໃນການຝຶກອົບຮົມ. ແລ້ວກໍອີກອັນໜຶ່ງທີ່ວ່າໄດ້ເນາະ, ເວລາທີ່ວ່າເຮົາມີຫົວຂໍ້ຝຶກອົບຮົມໃດໜຶ່ງຂຶ້ນມາຫັ້ນນະ, ເຮົາຄວນຈະສ້າງກິດຈະກຳສຳລັບຫົວຂໍ້ນັ້ນແນວໃດ? ອັນນີ້ຖືວ່າສຳຄັນອີ່ຫຼີ ແລ້ວກໍໄດ້ຄວາມຮູ້ໃໝ່ໆ. ສິ່ງສຳຄັນຄືເຮົາໄດ້ແລກປ່ຽນຄວາມຮູ້ຈາກຫຼາຍຄົນເນາະ ທີ່ວ່າມາຮ່ວມໃນການຝຶກອົບຮົມ. ແຕ່ລະຄົນຈະມີທັກສະຄວາມຮູ້ທີ່ແຕກຕ່າງກັນໄປ. ມື້ນີ້ກໍຖືວ່າໄດ້ລະດົມຄວາມຮູ້ຫຼາຍພໍສົມຄວນ ແລ້ວກໍຊິເອົາພວກນັ້ນແຫຼະ ດູດເອົາຄວາມຮູ້ຈາກແຕ່ລະຄົນນັ້ນມາປັບໃຊ້ໃຫ້ເຂົ້າກັບເຮົາ ແລະ ກັບຫົວຂໍ້ທີ່ເຮົາຈະໄປຝຶກອົບຮົມຕໍ່. ການເຂົ້າຮ່ວມຝຶກອົບຮົມຄັ້ງນີ້ນີ້ ຂ້າພະເຈົ້າໄດ້ຮຽນຮູ້ກ່ຽວກັບວິທີການເຕັກນິກໃນການສິດສອນການໃຫ້ຄວາມຮູ້ແກ່ສຳມະນາກອນ, ໂດຍສະເພາະໃນການຄວບຄຸມການເຮັດກິດຈະກຳ, ການສົ່ງຄວາມຮູ້ ແລະກະການສ້າງບັນຍາກາດໃນການຝຶກອົບຮົມ ເພື່ອໃຫ້ທຸກຄົນນັ້ນໄດ້ຄວາມຮູ້ ແລະກະມີສ່ວນຮ່ວມຫຼາຍຂຶ້ນ. ບົດຮຽນຄັ້ງນີ້ຖືວ່າເປັນບົດຮຽນທີ່ມີຄວາມສຳຄັນທີ່ສຸດເນາະ. ນອກຈາກເຮົາຈະເປັນຄູຝຶກນີ້ມາຮຽນຮູ້ແລ້ວ, ເຮົາຈະຕ້ອງໄດ້ນຳໄປເຜີຍແຜ່ຕໍ່ບັນດາສື່ມວນຊົນ ກໍຄືອ້າຍນ້ອງ ຫຼື ບັນດາຜູ້ທີ່ເຮັດວຽກກ່ຽວກັບສື່ມວນຊົນນະ ເພື່ອເຜີຍແຜ່ໃຫ້ເຂົາເຈົ້າໄດ້ຜັນຂະຫຍາຍ ແລະ ກະຈັດຕັ້ງປະຕິບັດວຽກງານໃນຂົງເຂດຂອງເຂົາເຈົ້າ. ຊຸດຝຶກອົບຮົມຄັ້ງນີ້ຈະດຳເນີນແຕ່ວັນທີ 27 ຫາວັນທີ 30 ເມສາ, ໂດຍມຸ່ງເນັ້ນໃຫ້ຜູ້ທີ່ເຂົ້າຮ່ວມກາຍເປັນຄູຝຶກແບບມືອາຊີບ ທີ່ມີທັກສະຄົບດ້ານ ແລະ ສາມາດນຳຄວາມຮູ້ໄປຖ່າຍທອດ, ພ້ອມທັງສ້າງແຮງບັນດານໃຈໃຫ້ແກ່ເພື່ອນຮ່ວມງານ ແລະ ອົງກອນຂອງຕົນ ພາຍໃນການຜະລິດຂໍ້ມູນຂ່າວສານດ້ານສິ່ງແວດລ້ອມຢ່າງມີຄຸນນະພາບ ແລະ ມີຄວາມຍືນຍົງ.